ສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ຢູ່ກັບຂ້ອຍຄຳສີ ແລ້ວກໍທີມງານຂອງອາຄານ້ອຍ ກໍຄືຕາກ້ອງ ແລ້ວກໍນ້ອງຊາຍເນາະ. ຄືວັນນີ້ເຮົາຈະພາທຸກຄົນເຂົ້າມາປ່ານີ້ ເຫັນບໍ່? ເປັນປ່າເລີຍທາງຫຼັງນີ້. ຈະພາທຸກຄົນເຂົ້າປ່າ ແລ້ວກໍມາລ່າໄກ່ປ່າກັນ. ເຊິ່ງວິທີການລ່າໄກ່ປ່ານັ້ນຈະເປັນແນວໃດ? ຂໍໃຫ້ທຸກຄົນຕິດຕາມຍາວໆໄປ. ແຕ່ວ່າກ່ອນທີ່ຈະໄປຕິດຕາມເບິ່ງຄລິບເນາະ, ຂໍໃຫ້ທຸກຄົນເຂົ້າໄປກົດຕິດຕາມ ອັນນັ້ນ ຊ່ອງອາມ່າ PKP ເນາະ ຕາມນີ້ເລີຍ. ແລ້ວກໍຂ້ອຍຈະວາງລິງໄວ້ໃຕ້ກ່ອງວິດີໂອນີ້ເນາະ. ຢ່າລືມ ຢ່າລືມ ຂໍໃຫ້ທຸກຄົນ ກາບ ຂໍໃຫ້ທຸກຄົນເຂົ້າໄປກົດຕິດຕາມ ເພື່ອວ່າວັນໜຶ່ງຂ້າງໜ້າ ຫຼືວ່າເຜື່ອໄວ້ເນາະ, ເຜື່ອວ່າສົມມຸດວ່າຊ່ອງນີ້ໂດນແຮັກນະ, ຂ້ອຍກໍຈະຍ້າຍຈາກຊ່ອງນີ້ໄປອັນນັ້ນເນາະ, ໄປຊ່ອງອາມ່າ PKP ເນາະ. ໂອເຄ ໃຫ້ເວລາທຸກຄົນ 5 ວິເນາະ, ໄປຊ່ວຍເຂົ້າໄປກົດຕິດຕາມຊ່ອງອາມ່າ PKP ເນາະ. ໂອເຄ ຂໍໃຫ້ທຸກຄົນເຂົ້າໄປກົດຕິດຕາມກ່ອນເນາະ. ໂອເຄ ຊິບໍ່ເວົ້າຫຼາຍ, ຕອນນີ້ເຮົາຊິໄປລ່າໄກ່ປ່າກັນທຸກຄົນ. ບໍ່ຮູ້ວ່າເປັນໝາກແມ່ນຫຍັງນະ, ເປັນຜົນລະໄມ້ປ່າຊະນິດໜຶ່ງ ແຂງໆໄວ້ ເຫຼືອງລະ ດຽວຊິແກະ. ບໍ່ຮູ້ວ່າເປັນໝາກແມ່ນຫຍັງນະ. ໂອເຄ ທຸກຄົນ ຕອນນີ້ເຮົາຊິໄປລ່າໄກ່ປ່າກັນ. ມັນຈະຢູ່ຕາມນີ້ແຫຼະ. ເອີ ທຸກຄົນ ຕອນນີ້ເຮົາຊິຫາໄກ່ປ່າກັນເນາະ. ຕາກ້ອງ ຕາກ້ອງເນາະ. ໂອ້ຍ ໄກ່ປ່າ ໄກ່ປ່າ ໄກ່ປ່າມັນໄປຢູ່ກົນໄມ້ໄດ້ຈັ່ງໃດວະ? ໄກ່ປ່າຂາເຫຼືອງຂາຂາວ ມັດໄວ້ແລ້ວ. ຄືດຽວຊິເປັນການດຣາມາອີກເນາະ. ພໍດີມັນມີອັນເຮັດພິທີອັນໜຶ່ງນະ, ມາເຮັດພິທີອັນໜຶ່ງຢູ່ປ່າຫັ້ນນະ, ກໍເລີຍວ່າຖາມແມ່ວ່າ ເຮົາມາເຮັດພິທີຢູ່ປ່ານີ້ ເອົາໄກ່ໂຕນ້ອຍໆ ແລ້ວກໍເຮັດແທນໄດ້ບໍ່ເນາະ? ແມ່ບອກວ່າໄດ້, ກໍເລີຍວ່າເຮົາຈະເອົາ ສຳລັບໂຕເຮັດຮີດຄອງຫັ້ນນີ້ ເຮົາຈະເອົາໄກ່ໂຕນ້ອຍໆໃສ່ເນາະ. ສຳລັບໂຕນີ້ເຮົາຊິມາເຮັດກິນຢູ່ປ່າເນາະ, ຊິມາຍ່າງກິນ. ດຽວເຜື່ອວ່າຈະເປັນການດຣາມາອີກເນາະ. ອັນນີ້ເຮັດແບບຂຳໆ ຫຼິ້ນໆ ຊື່ໆເນາະ. ຄວາມຈິງເຮົາມາເຮັດພິທີ, ແຕ່ວ່າສ່ວນໂຕພິທີຫັ້ນບໍ່ໄດ້ຖ່າຍເນາະ ເພາະວ່າເຮົາຖືເນາະ. ສຳລັບໂຕນີ້ເຮົາຊິມາຍ່າງກິນ, ບໍ່ແມ່ນໄກ່ປ່າໄກ່ບ້ານນັ້ນແຫຼະ, ເອົາມາຈາກບ້ານເລີຍນີ້ ມັດໄວ້ ກຽມໄວ້ລະ ກຽມໝໍ້ ກຽມເຄື່ອງ ກໍ່ໄຟໄວ້ລຽບຮ້ອຍ. ຕິດຕາມຍາວໆ ຕິດຕາມຍາວໆໄປ. ນີ້ ຕອນນີ້ທີມງານຂອງເຮົາກຳລັງກໍ່ໄຟ ກຳລັງແປງ ເພື່ອຈະຕັ້ງໝໍ້ເນາະ, ຈະຕັ້ງໝໍ້ກ່ອນ. ຄືນີ້ ເຮົາເອົາໝໍ້ມາ ເຮົາຈະລົກຂົນຫັ້ນນະ, ຈະລົກຂົນໄກ່. ນີ້ ໄກ່ປ່າ ໄກ່ປ່າ ໄກ່ປ່າ. ແຕ່ວ່າມັນແບບໄດ້ບັນຍາກາດເນາະ, ໄດ້ບັນຍາກາດ ເພາະວ່າເຮົາຢູ່ພູຢູ່ປ່ານະ ເຫັນ. ສຳລັບໂຕນີ້ເຮົາຈະເຮັດນ້ຳບໍ່ເພື່ອເອົານ້ຳມັນ. ນີ້ຄືເຮົາທຸກຄົນຕ້ອງມີໜ້າທີ່ເນາະ. ນີ້ກຳລັງຈີ່ໝາກເຜັດ ຜູ້ນີ້ກຳລັງເອົາໄກ່ລົນໄຟ ລົກຂົນມັນ. ສ່ວນເຮົາເປັນຕາກ້ອງເນາະ. ນີ້ບັນຍາກາດຢູ່ບ້ານເຮົາເປັນແບບນີ້ແຫຼະ. ແລະຕອນນີ້ເຮົາກໍຊິເຮັດແຈ່ວເນາະ ຊິຕຳແຈ່ວ ຫຼືວ່ານ້ຳພິກນະ. ນີ້ ເຮົາຈະເອົາສົ້ມຕົວນີ້ໃສ່ນຳ ນີ້ ມັນຈະໄດ້ລົດຊາດ. ແລ້ວກໍຜັກບົ່ວ ເອົາມາແຕ່ບ້ານ. ທ່າມກາງບັນຍາກາດຢູ່ພູຢູ່ປ່າ ໂອ້ ສຸດຍອດພີ່ນ້ອງເອີຍ. ຈະມີສິ່ງໃດມີຄວາມສຸກໄປກວ່າການໄດ້ຢູ່ປ່າ ໄດ້ຢູ່ພູ ໄດ້ຢູ່ກັບຕົວເອງເນາະ. ນີ້ງ່າຍໆ ໝາກເຜັດດິບ ຈີ່ໄປເຜົາໄຟແລ້ວກໍຈຶ່ງຕຳ. ອັນນີ້ຖືວ່າເປັນຄລິບທີ່ມາເຮັດກິນຢູ່ປ່າເນາະ. ທີ່ຈິງເຮົາບໍ່ໄດ້ຕັ້ງໃຈມາເຮັດກິນ ແຕ່ວ່າມັນເປັນພິທີ ມາເຮັດພິທີອັນໜຶ່ງເນາະ. ໂອ້ ສຸດຍອດເລີຍ ບັນຍາກາດ. ຄືເວລາເຮົາເອົາສົ້ມໃສ່ ມັນຈະ ລົດຊາດຂອງນ້ຳພິກ ຫຼືວ່າແຈ່ວ ມັນຈະໄດ້ອີກແບບ ຈະໄດ້ລົດຊາດອີກແບບເນາະ ມັນຈະແຊບ. ເອົາເກືອໃສ່ ແລ້ວກໍຜົງຊູລົດໜ້ອຍໜຶ່ງ ຫຼືວ່າແປ້ງນົວ ຈະມີໄທປົນລາວ ລາວປົນໄທພີ່ນ້ອງ. ຫຼັງຈາກທີ່ເຮົາຕຳແລ້ວກໍຈະເອົານ້ຳໃສ່ໜ້ອຍໜຶ່ງ ແລ້ວກໍ ໂອ້ ສຸດຍອດລະ. ນີ້ໜ້າຕາມັນ ຫຼັງຈາກທີ່ຕຳແລ້ວຈະເປັນແບບນີ້ນະ ຈະເອົາສົ້ມກັບ ໂອ້ ສຸດຍອດເລີຍ ສຸດຍອດ. ໂອ້ ສຸດຍອດພີ່ນ້ອງເອີຍ. ບໍ່ທັນໄດ້ຈ້ຳອັນເນື້ອໄກ່ປ່າເທື່ອ ຈ້ຳຕົວນີ້ກ່ອນ. ສຸດຍອດ ນີ້ກິນໄດ້ ກິນຕາມພືດອັນນີ້ ອັນນີ້ກິນໄດ້ເນາະ. ເບິ່ງໄປມີຫຍັງກິນໄດ້ກິນໝົດນະ ອັນນີ້ກໍກິນໄດ້ຄືກັນ. ຄືຈັ່ງຜັກອີເລີ ຕົວນີ້ກໍກິນໄດ້ຄືກັນ. ຕົວນີ້ຜັກອີເລີເນາະ ແຕ່ວ່າຂ້ອຍບໍ່ມັກປານໃດ. ອັນນີ້ຂົມໆ ນີ້ທຸກຄົນ. ບໍ່ຕ້ອງເດີນນະທຸກຄົນເອີຍ ອ້ອມແອ້ມ ອ້ອມແອ້ມແບບນີ້ ນັ່ງແບບນີ້ກິນໄດ້ເລີຍ. ເດັດຕົວນັ້ນມາໃຫ້ ຜັກກູດ ຜັກກູດ. ນີ້ສຸດຍອດ ຜັກກູດ ຜັກກູດປ່າ. ສຸດຍອດກ່ອນ ຕົວນີ້ຊິໄປເບິ່ງໄກ່ກ່ອນ. ສຳລັບການຍ່າງໄກ່ປ່າສູດຂອງອາຂ່ານ້ອຍເນາະ ທຳອິດເຮົາຊິເອົາໄກ່ນີ້ໄປຕົ້ມກ່ອນ ຕົ້ມໃຫ້ສຸກ ແລ້ວກໍຈຶ່ງເອົາອັນແມ່ນຫຍັງເນາະ ເຄື່ອງປຸງແມ່ນຫຍັງໃສ່ຂ້າງໃນ ແລ້ວກໍມາຍ່າງອີກທີໜຶ່ງ ນີ້ ຈະໄດ້ລົດຊາດຫຼາຍກວ່າ. ໃຊ້ເວລາປະມານ 30 ນາທີ. ເອົາລະທຸກຄົນ ຕອນນີ້ເຮົາຫຼັງຈາກທີ່ໃຊ້ເວລາຕົ້ມປະມານ 30 ນາທີເນາະ ເຮົາກໍຊິປຸງອອກ ແລ້ວກໍຊິໄປອັນນັ້ນເນາະ ຊິໄປຍ່າງອີກທີໜຶ່ງ. ນີ້ ສຸດຍອດ ສຸດຍອດ ນີ້ນະ ໂອ້ໂຫ ໜ້າຈະສຸກແລ້ວແຫຼະ ສຸກແລ້ວ ແຕ່ວ່າເຮົາຊິໄປຍ່າງໃຫ້ມັນເຫຼືອງໆຈຶ່ງກິນເນາະ. ແບບໃຫ້ເພີ່ມລົດຊາດຫັ້ນນະ. ນີ້ ສຸດຍອດ ສຸດຍອດ. ໂອ້ຍ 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 ໂອ້ຍ. ນີ້ທຸກຄົນ ເປື່ອຍໝົດລະ ຕົ້ມຈົນເປື່ອຍໝົດ. ໂອ້ ຄືຕອນນີ້ເນາະ ເຮົາຄິດຫຍັງບໍ່ອອກນະ ພາກັນໜີ ວິ່ງໜີອັນໂຕຜຶ້ງເນາະ ຜຶ້ງຫຼວງຫັ້ນ ບໍ່ຮູ້ວ່າມັນມາແຕ່ໃສເນາະ ມາຫຼາຍ. ນີ້ ອັນນີ້ກໍໜີມາແຕ່ເທິງໆ ເຮົາຖິ້ມອັນໄກ່ໄວ້ຫັ້ນແຫຼະ ເຮົາຊິກັບໄປເບິ່ງເນາະ. ໂອ້ ອັນຕະລາຍສຸດ ບໍ່ຮູ້ວ່າມັນ ຮັງມັນກໍບໍ່ມີນະ ແຕ່ວ່າບໍ່ຮູ້ວ່າມັນມາແຕ່ໃສເນາະ. ເມື່ອກີ້ກໍລືມຖ່າຍ ໂດນມັນຕ່ອຍລະ ເຮົາຊິກັບໄປເບິ່ງເນາະ. ນ້ອງໄຊກັບໄປກ່ອນລະ. ນີ້ເຮົາຖິ້ມໄກ່ໄວ້ນີ້ເນາະ ໂອ້ ບໍ່ຮູ້ວ່າໂຕມັນມາແຕ່ໃສ ໂຕຜຶ້ງຫຼວງຫັ້ນນະ. ນີ້ມັນມາອີກລະ. ນີ້ ໂດນຜຶ້ງຕ່ອຍ. ເອະ ບໍ່ຮູ້ວ່າເຮົາໄປເຮັດຜິດເປັນຫຍັງ ບໍ່ຮູ້ຄືກັນເນາະ. ນີ້ຢູ່ບໍ່ຢູ່ມັນ ເຮົາຕ້ອງໄດ້ຢູ່ໃກ້ເຕົາໄຟແບບນີ້ນະ. ນີ້ມັນມາ ບໍ່ຮູ້ຄືກັນ. ນີ້ໄກ່ຂອງເຮົາກໍຖິ້ມໄວ້ຫັ້ນ ບໍ່ທັນຍ່າງເທື່ອ ເພາະວ່າມັນບໍ່ເຫັນຮັງຫຍັງເນາະ ບໍ່ຮູ້ວ່າມັນມາແຕ່ໃສຫັ້ນນະ. ບໍ່ເຄີຍເຈີແບບນີ້ຈັກເທື່ອ ຄັ້ງແລກເລີຍນີ້. ນີ້ເນາະ ຕອນນີ້ມັນກໍ ໂຕນີ້ເນາະ ຄືໂຕນີ້ເນາະ ທີ່ມັນມາໄລ່ເຮົານະ ເຮັດກິນບໍ່ໄດ້ນະ. ບໍ່ຮູ້ວ່າເຮົາໄປເຮັດຫຍັງຜິດ ບໍ່ຮູ້. ຕ້ອງໄດ້ຢູ່ໃກ້ເຕົາໄຟແບບນີ້. ຫຼັງຈາກທີ່ເຮົາໜີຜຶ້ງເນາະ ເຮົາກໍຊິມາຍ່າງ. ຕອນນີ້ກໍມັນຍັງມີຢູ່ນະ. ເອະ ແປກໆເລີຍມື້ນີ້. ນີ້ເນາະ ເຮົາຊິມາຍ່າງກິນ ທາເກືອ ພິກ ມີຫຍັງລຽບຮ້ອຍ. ຕະກຶດຕະກະຄລິບນີ້ ເພາະວ່າເຮົາໜີເນາະ ໜີຜຶ້ງແລ້ວກໍ ມັນບໍ່ຕໍ່ເນື່ອງກັນນະ. ໂອເຄ ທຸກຄົນ ຕິດຕາມຍາວໆໄປ ອີກປະມານ 30 ນາທີກໍກິນໄດ້ລະ. ສອງຄົນນັ້ນໜີຜຶ້ງຫາກັບມາເນາະ. ເອົາ ທຽນອະ ເລືອກກໍໄມ່ຕອບ. ໂອ້ຍ ໜ້າກົວ ໜ້າກົວ ບໍ່ເຄີຍເຈີແບບນີ້ມາກ່ອນເນາະ. ເອ ທຸກຄົນ ຕອນນີ້ມັນໃກ້ສຸກແລ້ວ. ໂອ້ໂຫ ໜ້າກິນ ໜ້າກິນ. ນີ້ຄືປີ້ງຍ່າງ ປີ້ງໄກ່ຍ່າງ ຍ່າງໄກ່ ຍ່າງໄກ່ຢູ່ປ່າເນາະ. ໂອ້ໂຫ ໜ້າກິນເວີຍ ໜ້າກິນເວີຍ. ໂອ້ ສຸດຍອດ ສຸດຍອດ. ໂອ້ໂຫ ເອົາລະທຸກຄົນເອີຍ ຫຼັງຈາກທີ່ເຮົາໃຊ້ເວລາຍ່າງປະມານ 30 ນາທີ ຫຼືວ່າຊົ່ວໂມງໜຶ່ງເນາະ ນີ້ເປັນໜ້າຕາໄກ່ແບບນີ້. ໂອ້ໂຫ ສຸດຍອດເລີຍ ສຸດຍອດເລີຍ. ໂອ້ຍ ນ້ຳມັນ ນ້ຳມັນຫອມສຸດ. ໂອ້ ສຸດຍອດເລີຍ ສຸດຍອດເລີຍ. ນີ້ ໂອ້ ສຸດຍອດ ສຸດຍອດ. ອ້າຍໃຫຍ່ນີ້ຕ້ອງຊີມກ່ອນ ເພາະເຮົາເປັນອ້າຍໃຫຍ່ກວ່າໝູ່. ຊີມໜ້ອຍດຽວແລ້ວຄ່ອຍກິນອີກທີໜຶ່ງ. ນ້ຳລາຍຍ່ອຍເວີຍ ໂອ້ຍ. ໂອ້ ຊິຊີມກ່ອນເນາະ ສົດໆ ຮ້ອນໆ ຈາກເຕົາ ອອກມາຈາກເຕົາໄຟເລີຍ. ໂອ້ ສຸດຍອດເລີຍ. ສຸດຍອດພີ່ນ້ອງເອີຍ. ຄຳທີສອງ. ນຸ້ມທີ່ສຸດ ເພາະວ່າເຮົາຕົ້ມສຸກແລ້ວເນາະ. ສຸດຍອດເລີຍ ສຸດຍອດເລີຍ. ຊິຍ່າງດີໆ ແລ້ວກໍຊິໃຫ້ທີມງານເຮົາກິນນຳເນາະ. ໂອເຄ ຕິດຕາມ ຕິດຕາມ. ກິນທ່າມກາງປ່າໄມ້ແກ່ໆ ສຸດຍອດນີ້ ແລ້ວກໍມີແກງພ້ອມ ໂອ້ໂຫ ສຸດຍອດ ສຸດຍອດ ພີ່ນ້ອງເອີຍ. ໂອ້ ເອົາພີ່ ຂ້າງໃນຈະມີອັນ ມັນຫຍັງເກາະ ຕະໄຄ ຕະໄຄນີ້. ໂອ້ ສຸດຍອດເລີຍ ສຸດຍອດເລີຍ ເມນູຢູ່ປ່າເນາະ. ໂອ້ ຍອດ ສຸດຍອດ. ຈະເອົາມີດປາດກໍບໍ່ ມີດມາ ຕ້ອງຈີກເນາະ ເພາະວ່າຕ້ອງຊີກ ຊີກ ຊີກວ່າ ທີມງານເຮົາມີສີ່ຄົນ. ໂອ້ ທຸກຄົນນີ້ ອາຫານຊັ້ນເລີດເລີຍ. ອັນນີ້ໄກ່ບ້ານ ໄກ່ພື້ນເມືອງ ໄກ່ພື້ນບ້ານເຮົາເນາະ ສົດໆເລີຍ. ໂອ້ ຄືບໍ່ດີເອົາກັບໄປເຮືອນເນາະ ຕ້ອງກິນອັນນີ້ໃຫ້ໝົດ ເພາະວ່າເຮົາມາພິທີກຳມັນຕ້ອງຊີກແບບນີ້ພີ່ນ້ອງເອີຍ. ໂອ້ໂຫ ສຸດຍອດ ສຸດຍອດ. ໂອ້ຍ ຮ້ອນ ຮ້ອນ. ໂອ້ ສຸດຍອດເລີຍ. ເຮີ້ຍ ກິນເຂົ້າບໍ່ໄດ້ ດຽວ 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 ຢ່າລ້າງ ຢ່າ ເພິ່ງມາອີກເນາະ. ບໍ່ຮູ້ວ່າໄປເຮັດຜິດຫົວຫ່າແມ່ນຫຍັງມຸ ແມ່ນຕົວເພິ່ງມານັ້ນເນາະ. ແມ່ນໃຊ່ແມ່ນເກີບບ້ານໃຫ້ລາວຈ້ະ. ໂອເຄທຸກຄົນ ຕອນນີ້ຊິກິນກ່ອນ ກິນເຂົ້າ ກິນເຂົ້າ. ໂອ້ ສຸດຍອດເລີຍ. ນີ້ ຊິຊີມໃຫ້ ຈ້ຳແຈ່ວແລ້ວກໍຊີມຈັກບາດກ່ອນ. ນີ້ກໍແຈ່ວເຮົາ ແຈ່ວສົ້ມ ແຈ່ວສົ້ມນະ. ສຸດຍອດເລີຍ. ກິນກ່ອນ ກິນກ່ອນ. ຕອນນີ້ຊິໃຫ້ຕາກ້ອງນ້ອຍເຮົານີ້ນະ ເປັນຄົນກິນ ຊີມກ່ອນເນາະ. ນີ້ ໂຫ ສຸດຍອດເລີຍ ສຸດຍອດເລີຍ. ແຈ່ວ ແຈ່ວນີ້. ເປັນຈັ່ງໃດ? ນອນຢູ່ໄຫ ແລ້ວຜູ້ນີ້ຊີມ ຊີມໄປເທື່ອລະຄົນ ເທື່ອລະຄົນ ເພື່ອລົດຊາດຂອງການຍ່າງ ຍ່າງແບບຕົ້ມສຸກແລ້ວໄປຍ່າງນີ້ ໂອ້ ມັນຈະໜຽວໆເນາະ ລົດຊາດສຸດຍອດເລີຍ. ເປັນຈັ່ງໃດລົດຊາດມັນ? ສຸດຍອດທຸກຄົນ ມັນໆ. ອໍ ເອົາ ບາດນີ້ຜູ້ນີ້ເນາະ ທີມງານເຮົາ ຈ້ຳແຈ່ວດີໆ ແລ້ວກໍໃສ່ເລີຍ. ຕົວນີ້ແຊບກວ່າເນາະ. ໂອເຄ ໜັງມັນເນາະ ກອບໆ. ສຸດຍອດເນາະ. ສຸດຍອດ ສຸດຍອດ. ໂອເຄ ໂອເຄ ຕອນນີ້ເຮົາຊິກິນຈິງໆຈັງໆເນາະ ເພາະວ່ານີ້ແກງເຮົາ ໂອ້ຍ ມີເຂົ້າພ້ອມນີ້ ກິນເຂົ້າທ່າມກາງທຳມະຊາດເນາະ. ແລ້ວກໍເຮົາເອົານີ້ສຸມໄຟໄວ້ນີ້ ເພາະວ່າຈະມີອັນຕົວເຜິ້ງຫັ້ນນະ ບໍ່ຮູ້ວ່າແປກຄືກັນ ບໍ່ເຄີຍເປັນແບບນີ້ຈັກເທື່ອ. ຕົວເຜິ້ງມັນມາໄລ່ກັດເຮົາ ມາໄລ່ຕ່ອຍເຮົາເນາະ. ໂອ້ ບັນຍາກາດພີ່ນ້ອງເອີຍ. ໂອ້ຍ ສຸດຍອດ ສຸດຍອດເລີຍ. ເອົາ ຫຍິບໄປດູນະ ມັນຄ້າຍໆກັບວ່າເຮົາມາກິນເຂົ້າປ່າ. ຢາກເມືອຫັ້ນດາ. ເອົາຈາກເສຍມາກວ່າ ເອົາໄດ້. ນິດໜ້ອຍ. ເຫຼັ້ນບໍ່? ນີ້ນ້ອງເຮົາກຳລັງກິນເຂົ້າຢູ່. ນີ້ຄືແຈ່ວເນາະ ນ້ຳພິກ ນ້ຳພິກ. ຄືຕອນນີ້ເຮົາມາກິນເສດເຫຼືອຂອງທີມງານເນາະ ທີມງານເຮົາອີ່ມແລ້ວກໍມາກິນຕໍ່. ໂອ້ ສຸດຍອດເລີຍນ້ອງເອີຍ. ບໍ່ແມ່ນໄກ່ປ່າໄກ່ບ້ານຫັ້ນແຫຼະ. ໂອ້ ພີ່ນ້ອງເອີຍ. ງຽບສະຫງົບ. ນ້ຳພິກກໍໝົດ. ແນະນຳບໍ່ຕ້ອງເບິ່ງຍາມມັນຫິວເຂົ້າເນາະ ແນວຊິຢາກ. ໂອ້. ໂອເຄ ສຳລັບພາລະກິດການລ່າໄກ່ບ້ານກໍໄດ້ສິ້ນສຸດລົງແລ້ວເນາະ. ຖ້າຜູ້ໃດມັກກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ແລ້ວກໍຢ່າລືມເຂົ້າໄປກົດຕິດຕາມອັນຊ່ອງຢູທູບ ຊ່ອງສຳຮອງເນາະ ອາມ່າ PKP ເນາະ. ຕອນນີ້ເຮົາບໍ່ໄດ້ລົງມາຫຍັງເທື່ອ ແຕ່ວ່າຕັ້ງແຕ່ວັນນີ້ເປັນຕົ້ນໄປເນາະ ເຮົາຈະລົງເນາະ. ຖ້າຜູ້ໃດບໍ່ຢາກພາດແລ້ວກໍຢ່າລືມເຂົ້າໄປກົດຕິດຕາມ ແລ້ວກໍຂໍເນາະ ເຂົ້າໄປກົດຕິດຕາມໃຫ້ແດ່ເນາະ. ດຽວຈະເອົາລິງຊ່ອງຫັ້ນເນາະ ໄວ້ໃຕ້ກ້ອງວິດີໂອນີ້ເນາະ. ແລ້ວເຈີກັນໃໝ່ໃນຄລິບໜ້າເນາະ. ໄປກ່ອນ.